ເອົາໃຫ້ເພິ່ນມາໃກ້ໆກ່ອນ. ລຸ້ນໃດເນາະ ລຸ້ນນີ້ເນາະ. ຢູ່ກັບປ້າວີທີ່ແດນລາວ ພີ່ນ້ອງເອີຍ. ທົ່ງໄຮ່ທົ່ງນາຄືເກົ່າ ໄຖຫົດນາ ລະດູນາປີ 2026 ພີ່ນ້ອງ. ເພາະວ່າແຕ່ລະພື້ນທີ່ແຕ່ລະເຂດນີ້ລາຄາອາດຈະບໍ່ຄືກັນເດ້ພີ່ນ້ອງ. ດຽວເຮົາຈະເບິ່ງ ຈະເລົ່າສູ່ຟັງວ່າຢູ່ເຂດເມືອງທຸລະຄົມນີ້ ເພິ່ນຈະໄຖປັ່ນໄລ່ລະເທົ່າໃດ ປະມານນີ້ນະ. ອາດຈະເລົ່າສູ່ຟັງອີກທີໜຶ່ງ. ປຶບ ວາງລົງ. ໂອ້ ເຂົ້າມຸມໄດ້ຢ່າງສວຍງາມ. ອໍ ຍັງສະພາບໃໝ່ຢ່ຽມຢູ່ເລີຍຕົວນີ້ ກັບຄູໂບຕ້າ ພີ່ນ້ອງເອີຍ. ຕຽມໄຖ ຖືຈະຕຽມຫວ່ານແລ້ວ ລະດູນາປີ 2026 ນີ້ແຫຼະ. ເອີຍ ພໍດີຝົນຕົກມື້ຄືນນີ້ ດິນອ່ອນໆໃຫ້ໜ້ອຍໜຶ່ງ ໄຖແບບຫວານຈຽບເລີຍ. ເອີຍ ຄັກຫຼາຍ. ຝົນຕົກໃຫ້ໜ້ອຍໜຶ່ງເດ້. ຕ້ອນຮັບເດືອນພຶດສະພາ ພີ່ນ້ອງ ປີ 2026 ລະດູນາປີ ກັບຄູໂບຕ້າ ຢູ່ນຳໄຮ່ນຳນານີ້ແຫຼະມື້ນີ້ນະ. ຢູ່ເຂດເມືອງທຸລະຄົມ ແຂວງວຽງຈັນ ພີ່ນ້ອງ. ບ້ານນານົກຂຸ້ມ. ເບິ່ງລີລາການໄຖຂອງເພິ່ນ. ດຽວເຮົາຈະຖາມລາຄາເບິ່ງກ່ອນພີ່ນ້ອງ. ດຽວໃຫ້ເພິ່ນແລ້ວໄຮ່ນີ້ກ່ອນ ຈັ່ງຊິຖາມເພິ່ນວ່າໃນປັດຈຸບັນ ຊ່ວງນ້ຳມັນແພງໆ ປີ 2026 ນີ້ ລະດູນາປີເພິ່ນຈະໄຖໄລ່ລະເທົ່າໃດ ປະມານນັ້ນນະ. ຈະໄຖໄລ່ເທົ່າໃດ ດຽວຈັ່ງເບິ່ງ ຖາມເພິ່ນອີກທີໜຶ່ງວ່າຕ່າງພື້ນທີ່ຈະຄືກັນກັບຢູ່ເຂດທ່າງ່ອນບໍ່ ປະມານນັ້ນນະ. ໂອ້ ໄອ້ບ່າວນີ້ໄດ້ເລື່ອງຢູ່ເດ້ນີ້. ວືດ ສ້ອນຄັນແບບນຽນໆເລີຍນີ້. ຢູ່ເຂດນີ້ກໍຄືກັນລະພີ່ນ້ອງເອີຍ, ສ່ວນຫຼາຍນາມັນຈະເປັນນາໄຮ່ນ້ອຍ. ນາມັນແບບນາຄ່ອຍໆຫັ້ນນະ, ນາບໍ່ພຽງ ເພິ່ນກໍເລີຍຈຳເປັນຕ້ອງໄດ້ເຮັດນາໄຮ່ນ້ອຍ. ຄັນເຮັດນາໃຫຍ່ຢ້ານມັນບໍ່ຢູ່ນ້ຳ. ແລ້ວອີກຢ່າງໜຶ່ງ ບາງເທື່ອເພິ່ນກໍລົດຕອກໆເດີນຕາມ ບາງເທື່ອຫັ້ນນະ. ກໍເລີຍວ່າ ໂອ້ ເຮັດໄຮ່ໃຫຍ່ຫຼາຍ ຈັກໜ້ອຍມັນນານດຳແລ້ວ ເພາະວ່າ ມີຫຼາຍຄັນເດ້ມາມື້ນີ້ພີ່ນ້ອງ. ພຸ້ນຄັນໜຶ່ງ ຫຼຽວໄປເຫັນພໍລິບໆພຸ້ນ. ຄັນນັ້ນຄືຊິແມ່ນເພິ່ນປັ່ນນາມັ້ງຫັ້ນ ຊິດິນໄງ່ກຸບເລີຍພຸ້ນ. ຢູ່ໄກເກີນ ເພາະວ່າມື້ຄືນນີ້ຝົນຕົກໃໝ່ ແລ້ວກໍຫຼາຍຄົນອອກໄດ້ບໍ່ນີ້. ມື້ນີ້ຄືຊິແມ່ນນາຜູ້ໃດມີລົດແລ້ວແມ່ນອອກເບິດເລີຍ. ເພາະວ່າມັນເປັນຊ່ວງເດືອນພຶດສະພາແລ້ວເດ້ ຕຽມທີ່ຈະເຮັດນາຫວ່ານ. ເພິ່ນກຳລັງໄຖມາໄດ້ໄຮ່ໜຶ່ງແລ້ວເດ້ນີ້. ແລ້ວກໍມາຕໍ່ໄຮ່ນີ້ເລີຍ. ໄຮ່ນີ້ກໍໃກ້ຈະສຳເລັດແລ້ວຕົວນີ້. ພໍດີມາເຈີເພິ່ນກຳລັງໄຖ ກໍເລີຍເອົາບັນຍາກາດນຳທົ່ງໄຮ່ທົ່ງນາ. ໂອ້ ເກັບມຸມໄດ້ຫັ້ນເນາະ. ເຢັນສະບາຍຊາວນາມາໃຫ້ທຸກທ່ານໄດ້ເບິ່ງອີກທີໜຶ່ງພີ່ນ້ອງ. ເຕັກນິກຂອງເພິ່ນສະໄຕດຽວກັນ. ຖອຍເກັບມຸມ ປຶບ ລຸ້ນນີ້ຈະມີຫົກຜານພີ່ນ້ອງ. ໂອ້ ເກັບມຸມ ເກັບມຸມແລ້ວກໍເກັບຫົວງານບາດນີ້. ເພິ່ນຈະໄຖກ່ອນ ແລ້ວຈະເກັບຫົວງານຕາມຫຼັງ. ມາ ຖອຍ ຖອຍຍາວໆຄືເກົ່າ. ເຮັດບາດນີ້ວາງລົງໄປ ເບິ່ງອັນການເກັບຫົວງານເພິ່ນກ່ອນພີ່ນ້ອງ. ໃຄແຕ່ວ່າມັນດິນສູງ ແລ້ວກະນາພຽງແດ່ນະ. ນາກໍບໍ່ໄດ້ມີກ້ອນຂີ້ໄຖໃຫຍ່ຫັ້ນນະ ບໍ່ມີຂີ້ຕະໂຫຼກວ່າຊັ້ນຕໍ່ໄປ. ແລ່ນແບບນິ້ມໆ ນາດິນດຳປົນຊາຍ ເຂດບ້ານນານົກຂຸ້ມພີ່ນ້ອງ ເມືອງທຸລະຄົມ ແຂວງວຽງຈັນພີ້ລະ. ອີກເທື່ອໜຶ່ງ ວາງລົງໄປ. ໄຖແບບສະບາຍໆເນາະ ນາແບບນີ້ນີ້. ຫວານຈຽບເລີຍ. ອຶບ ຖອຍ. ຍັງບໍ່ແນ່ໃຈວ່າຢູ່ທີ່ລາຄາເທົ່າໃດ ໂຊເຟີຍັງບໍ່ທັນໄດ້ວ່າງ. ໃຫ້ໂຊເຟີວ່າງໃຫ້ນີ້ກ່ອນຈັ່ງຊິຖາມເພິ່ນ. ເຈົ້າຂອງນາກໍບໍ່ເຫັນມາເວີຍ ເລີຍບໍ່ໄດ້ຮູ້ຂໍ້ມູນ. ຊຶບ ວາງລົງ. ໂອ້ ເຂົ້າມຸມໄດ້ຢ່າງສວຍງາມ. ນີ້ ຊ້ອນຄັນແບບ ຂຽດສຽບເລີຍ ນຽບໆເລີຍ. ຈົ່ງຄັນນາໄວ້ໃຫ້ໄດ້ຍ່າງຢ່າງສວຍງາມ. ສະໄຕນີ້ຕ້ອງແລ່ນສອດຄັນນາປຸດ ຂ້າມຄັນນາເລີຍ. ນີ້ ຈຳດີບໍ່ບາດນີ້? ດຽວນີ້ເພິ່ນໄຖໄຮ່ເທົ່າໃດ? ດຽວນີ້ເພິ່ນໄຖໄຮ່ເທົ່າໃດ? ຈັກແສນ? ໄຮ່ຈັກແສນ? ເຮີ້ຍ ໄຖຢ່າງດຽວ. ຄັນປັ່ນພ້ອມກະ 700,000. ໄຖຢ່າງດຽວກະ 350,000 ແມ່ນບໍ່? ຄັນວ່າປັ່ນພ້ອມນີ້ກໍຕ້ອງ 700,000. ສະຫຼຸບແລ້ວ ໄຮ່ໜຶ່ງ 700,000 ພີ່ນ້ອງ ຖ້າໄຖແລ້ວກໍປັ່ນພ້ອມຫັ້ນນະ. ແຕ່ວ່າຄັນໄຖຢ່າງດຽວນັ້ນ ໄຮ່ໜຶ່ງ 350,000 ເພິ່ນວ່າ. ແຕ່ວ່າຄັນບວກປັ່ນໄປພ້ອມນີ້ກໍ 350,000 ຄືກັນ ກໍຈະເປັນ 700,000 ຕໍ່ໜຶ່ງໄຮ່. ແຕ່ວ່າຖ້າຫາກວ່າທ່ານໃດທີ່ວ່າໃຫ້ຢອດໃຫ້ພ້ອມຫັ້ນ ຢອດນຳເພິ່ນຄິດໄລ່ໄປໄຮ່ໜຶ່ງ ອັນ 200,000. ສະແດງວ່າລວມກັນເບັດເສັດເລີຍ ທັງໄຖ ແລ້ວກໍທັງປັ່ນ ແລ້ວກໍທັງຢອດໃຫ້ພ້ອມຫັ້ນນະ 900,000 ຕໍ່ໜຶ່ງໄຮ່. ເຈົ້າຂອງລົດນີ້ສາມາດຮັບໄດ້ ຮັບງານໄດ້ຫັ້ນນະ ຮັບໄຖ ຮັບປັ່ນ ຮັບຢອດຫັ້ນນະ ຢູ່ 900,000. 900,000 ນີ້ ໂອ້ ພັນກວ່າບາດເດ້ພີ່ນ້ອງ ຕໍ່ໜຶ່ງໄຮ່. ຖ້າເປັນເງິນໄທປະມານພັນກວ່າພຸ້ນແລ້ວ. ແຕ່ຖ້າຫາກວ່າກໍມີຫຼາຍອັນນະ ກໍລະນີເນາະ ບາງເທື່ອອັນ ເຈົ້າຂອງນາເພິ່ນອາດຈະໃຫ້ໄຖຊື່ໆຈັ່ງຊີ້ນະ ເວລາຫວ່ານກໍຈະເອົາລົດຕົວເອງຫວ່ານຈັ່ງຊີ້ນະ. ຄັນໄຖຢ່າງດຽວປະມານຈັ່ງຊີ້ກໍໄຮ່ໜຶ່ງ 350,000 ຖ້າຫາກວ່າໄຖຢ່າງດຽວ. ຫຼືວ່າບາງຄົນຢາກໄຖແລ້ວປັ່ນໃຫ້ພ້ອມນີ້ກໍ 700,000 ແລ້ວກໍເວລາຫວ່ານກໍເອົາລົດເດີນຕາມຫວ່ານເອງແບບນີ້ນະ ກໍໄດ້. ເລົ່າສູ່ກັນຟັງພີ່ນ້ອງເອີຍ ລາຄາໃນປັດຈຸບັນ ໃນຊ່ວງສະຖານະການຂອງນ້ຳມັນແພງ ຢູ່ໃນພື້ນທີ່ຂອງເມືອງທຸລະຄົມ ແຂວງວຽງຈັນເຮົາ ລາຄາດັ່ງທີ່ກ່າວໄປແຫຼະ. ເອົາ ມາເບິ່ງໄອ້ບ່າວນີ້ກ່ອນ ເພິ່ນຈະເຮັດຈັ່ງໃດ. ປາດຫົວງານມາ. ເອີບ ຊ້ອນຄັນໄປແບບນີ້ເລີຍ. ໄດ້ເລື່ອງຢູ່ ໂຊເຟີນີ້ນະ ແລ່ນສອດພຸດຂ້າມຄັນນາສະໄຕເກົ່າ. ເຈິກ ຄັນນານ້ອຍແບບນີ້ກໍບໍ່ມີບັນຫາພີ່ນ້ອງ ແລ່ນຂ້າມເອົາ ມັນຈະລະອຽດ. ເຮົາບໍ່ແທງມຸມຫຼາຍກໍໄດ້ນະ ແລ່ນຂ້າມຄັນນາເອົາ ສະໄຕໃຜສະໄຕມັນຄືວ່າແຫຼະ. ບໍ່ວ່າກັນ. ເບິ່ງເພິ່ນຊິເຮັດຈັງຫວະໃດເນາະ ບາດນີ້ໄອ້ບ່າວນີ້. ສົງໄສຕົ້ມຄັນນາບໍ ຫຼືວ່າອັນເກັບແກ່ຄັນນາ. ເອີບ ໂອ້ ສະປອງເພິ່ນໄຖຊ້ອນຄັນມາ ສະແດງວ່າເຈົ້າຂອງນາສັ່ງໄວ້ເຊື່ອມຄັນໂຕນີ້ໃຫ້ແດ່ເດີ ປະມານນີ້ມັ້ງ. ແຕ່ວ່າເພິ່ນໃຊ້ແບບວິທີດັນເອົາ ບໍ່ໄດ້ໄຖຂຶ້ນອັນນັ້ນ ແບບຍູ້ຕຸ້ມ ຍູ້ຕຸ້ມໄປປະມານນີ້. ຄັນນາມັນຕ່ຳ. ໃຄແຕ່ວ່າຊ່ວງມັນເຈາະ ຖອຍຫຼັງຍູ້ໃສ່ ຍູ້ໃສ່ ກໍຊິບໍ່ດົນຫັ້ນນະ ກໍຊິແລ້ວໄວຢູ່. ເບິ່ງກ່ອນ ແຕ່ວ່າເວລາລາວຍູ້ແລ້ວ ບັດນີ້ລາວຊິມາໄຖຄືນ ເກັບງານຈຸດນີ້ອີກບໍ່ຫັ້ນນະ. ຄິດວ່າລາວໜ້າຈະໄຖເນາະ ເພາະວ່າຍູ້ດິນອອກມາໝົດພີ້ແລ້ວເດ້. ບັດນີ້ໂຕນີ້ ໂຕທີ່ຍູ້ອອກມານີ້ ມັນອາດຈະບໍ່ມີດິນ ໜ້າດິນແລ້ວຫັ້ນນະ. ຕາມຫຼັກການແລ້ວກໍຕ້ອງໄດ້ໄຖ. ດຽວລໍເບິ່ງແປັບໜຶ່ງ. ປຶບ ຈຶ່ກ ໂອ້ ງາມ. ໂຊເຟີຮັບຈ້າງ ອ້າຍບ່າວນີ້ນະ ແຕ່ບໍ່ໄດ້ຖາມເພິ່ນ ໂອ້ ເພິ່ນຈ້າງແບບໃດ ລືມຖາມເພິ່ນ ຈ້າງເປັນໄລ່ບໍ່ ໄລ່ລະ 30,000 ຫຼື 40,000 ປະມານນີ້ບໍ່ຫັ້ນນະ. ຄືປີແລ້ວນີ້ເພິ່ນຈ້າງໂຊເຟີເຮົາຢູ່ ເພິ່ນໄລ່ ປີແລ້ວນີ້ຄ່າແຮງໂຊເຟີເພິ່ນໄລ່ໃຫ້ໄລ່ໜຶ່ງ 30,000 ກີບ. ຄິດວ່າປີນີ້ກໍອາດຈະບໍ່ຫຼຸດເລື່ອນກັນຫຼາຍ ເພາະວ່າຊ່ວງນ້ຳມັນແພງແດ່ ກໍອາດຈະ ຄັນບໍ່ 40 ກໍ 50,000 ແຫຼະ ຄ່າໂຊເຟີຂັບນີ້ເນາະ. ຮຽບຮ້ອຍ. ເອົາ ມາຕັ້ງລຳແນວໃດບາດນີ້? ຕັ້ງລຳຕັດຫົວງານແບບໄຖເຂົ້າ ໄຖເຂົ້າກາງ ສະເພາະຈຸດຫົວງານເນາະ. ໜ້າໄຮ່ນ້ອຍພີ່ນ້ອງ ແລ່ນສາວຍາວບໍ່ໄດ້. ໃຄແຕ່ວ່າເປັນຄູໂບຕ້າ ມັນຖອຍໄວ ສັບໜ້າສັບຫຼັງ ຊິບໍ່ເມື່ອຍຄືອັນລົດໄຖໂຊວຽດລຸ້ນເກົ່າຂອງເຮົາຫັ້ນ. ໂອ້ຍ ເມື່ອຍ ລົດໃສ່ເດັກເນາະ ທຸກຢ່າງແຂງໝົດ. ບໍ່ແຂງແຕ່ຄົນ. ຖອຍຫຼັງຢ່າງດຽວ ອ້າຍບ່າວເອີຍ. ຍູ້ດິນໄປໃສ່ຄັນນາງໝົດແລ້ວເດ້ ກໍໄດ້ໄຖຄືນແບບນີ້ນີ້ແລ້ວບໍ່. ໄຖກະຫົກຈານເນາະ ຫົກຜ່ານ ສຳລັບລຸ້ນນີ້. ອາດຈະເປັນລຸ້ນໃດ ຄືວ່າຄ້າຍໆວ່າ ຄືມີ 62 ນີ້ ຫຼືວ່າ 6240 ຫວາລຸ້ນນີ້. ຄິດວ່າໜ້າຈະເປັນ 62 ເພາະວ່າເລກມັນຫາຍໄປ ເຫຼືອແຕ່ 62 ກັບ 40 ມາຢູ່ຝັ່ງນັ້ນ 62 ຢູ່ຟາກນີ້ ບັດຟາກນັ້ນກໍເປັນອັນ 40. ຊ້ອນຄັນ ຕຸ້ມຄັນຂຶ້ນແລ້ວກໍຊ້ອນຄັນມາເລີຍ. ແລ່ນຂຶ້ນຄັນນາສະໄຕເກົ່າ. ຈຳປາບບໍ່ບາດນີ້. ໂອ້ຍ ງາມແລ້ວບາດນີ້. ເອົາ ມີພຽງສ່ຳນີ້ແຫຼະພີ່ນ້ອງເອີຍ ຂອບອົກຂອບໃຈ. ເອົາລາຄົມລາຄາຢູ່ຕ່າງພື້ນທີ່ມາເລົ່າສູ່ກັນຟັງ ກັບບັນຍາກາດທົ່ງໄຮ່ທົ່ງນາ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂອບໃຈ. ສະບາຍດີ.